ສະບາຍດີທ່ານຜູ້ຊົມເນາະ, ອັນນີ້ຄືວັດໜຶ່ງເນາະ ຢູ່ທາງວັດ ພະວັດພູເຂົາຄວາຍ ແຕ່ບໍ່ຮູ້ວ່າວັດຫຍັງເນາະ, ເບິ່ງເອງເນາະ, ຜູ້ໃດເຄີຍມາອາດຊິຮູ້ວ່າວັດຫຍັງເນາະ. ກໍຖືວ່າເປັນວັດທີ່ສວຍສົດງົດງາມ ເອກະລັກເນາະທ່ານຜູ້ຊົມ. ເອກະລັກເຮັດໃຫ້ເປັນສິ່ງທີ່ໜ້າດຶງດູດ ກໍຄືຄົນເຂົ້າມາຂໍພອນເນາະ, ເຂົ້າມາຂໍພອນ ຖືວ່າພະຍານາກໃຫຍ່ທີ່ສຸດເນາະ, ໃຫຍ່ແລ້ວກໍສູງ ແລ້ວກໍຍາວ. ກໍຖືວ່າສີໄມ້ລາຍມືກໍງາມເນາະ, ເຮັດໃຫ້ຄົນມາຂໍພອນ ອາດຊິຂໍກ່ຽວກັບໂຊກກັບລາບເນາະ. ຄົນເຮົາຊຸມື້ປະມານນັ້ນທ່ານຜູ້ຊົມເນາະ. ດຽວເບິ່ງນຳກັນ ຊິພາຊົມເນາະ, ວັດນີ້ຖືວ່າງາມຫຼາຍ. ຖືວ່າເປັນຄັ້ງແລກທີ່ເຂົ້າມາເບິ່ງເນາະ ແລະ ມາເຫັນເປັນຄັ້ງແລກໃນປະຫວັດຕິສາດເນາະ ທີ່ເກີດມາຫາກໍເຄີຍເຫັນວ່າ ເຄີຍເຂົ້າມາເບິ່ງມາຊົມ ເພາະວ່າມາຊ່ວງຍາມແດດ ຍາມແດດພີ່ນ້ອງ. ພຸ້ນ ງາມຂະໜາດພີ່ນ້ອງ, ເຮັດພະຍານາກໃຫຍ່. ໂອ້ ພະນີ້ງາມຂະໜາດ, ສີໄມ້ລາຍມືພຸ້ນເນາະ. ສະເພາະບ່າວສົມຈິດເຄີຍເຫັນຢູ່ເນາະ, ເຫັນແຕ່ໃນວິດີໂອວ່າຊະ, ເຫັນແຕ່ໃນພາບເຂົາຖ່າຍວ່າ ຄິດວ່າວັດນີ້ຢູ່ໃສເນາະ. ຄືຖືວ່າເປັນບຸນຕາທີ່ໄດ້ມາເຫັນເນາະ, ບຸນຕາ ບຸນຈິດບຸນໃຈທີ່ມາເຫັນເນາະ, ທີ່ບ່າວສົມຈິດໄດ້ມາເຫັນພີ່ນ້ອງເອີຍ. ອັນນີ້ໃຫ້ເບິ່ງກັນເດີ. ໂອ້ ສີໄມ້ລາຍມືໃນການປັ້ນນີ້ງາມຂະໜາດທ່ານຜູ້ຊົມ, ງາມຂະໜາດນະ. ພະພຸດທະອົງເນາະ, ຕົວແທນຂອງອົງສົມເດັດພະສຳມາສຳພຸດທະເຈົ້າ ພະພຸດທະຮູບທີ່ເພິ່ນໄດ້ປັ້ນຂຶ້ນນະ. ສາທຸ. ພະພຸດ ພະທຳ ພະສົງ ປົກປັກຮັກສາຄຸ້ມຄອງໃຫ້ລູກໃຫ້ຫຼານ ເດີນທາງດ້ວຍຄວາມຕະຫຼອດປອດໄພ, ປີໃໝ່ເດືອນໃໝ່ ມີໂຊກມີໄຊເດີ, ສຸຂະພາບແຂງແຮງ. ເອົາ ບ່າວສົມຈິດຊິພາມາເບິ່ງເນາະພີ່ນ້ອງເນາະ. ໂອ້ ງາມຂະໜາດພີ່ນ້ອງ. ໂອ້ ງາມເປັນງາມເລີຍພີ່ນ້ອງເອີຍ, ງາມຫຼາຍພີ່ນ້ອງເອີຍ. ເບື້ອງຫຼັງ ເຫັນບໍ່? ກໍຖືວ່າວັດນີ້ ຈະຊື່ວັດຈັ່ງໃດເນາະ, ໃຫ້ຜູ້ຄົນຄອມເມັນມາເບິ່ງເນາະວ່າວັດອີ່ຫຍັງເນາະ. ເພາະວ່າບ່າວສົມຈິດກໍບໍ່ຮູ້, ເພາະວ່າບ່າວສົມຈິດກໍມາຄັ້ງແລກວ່າຊັ້ນຊະ, ກໍເລີຍມາຖ່າຍວິວໃຫ້ເບິ່ງ, ມາຖ່າຍໃຫ້ເບິ່ງພີ່ນ້ອງ. ສຳລັບຜູ້ໃດຢາກມາກໍມາໄດ້ພີ່ນ້ອງ, ມາຂໍພອນຂໍຫຍັງໄດ້ ແລ້ວແຕ່ຄວາມເຊື່ອ ແລ້ວແຕ່ສັດທາເນາະ, ແຕ່ວ່າໃຫ້ມີສະຕິໃນການເຊື່ອພີ່ນ້ອງ, ໃຫ້ມີສະຕິ. ບໍ່ວ່າກັນເນາະ, ບາງທີກໍບໍ່ໄດ້ວ່າໃຫ້ຜູ້ໃດ, ຂໍແຕ່ມັນໂຊກດີ ຂໍແຕ່ວ່າສະບາຍໃຈເນາະ ເນາະພີ່ນ້ອງ. ໂອ້ຍ ຄວາມງາມຂອງທາງຂຶ້ນເນາະ, ອາດຈະເປັນສິມບໍ່ ເຫັນບໍ່ ຄືວ່າຈັ່ງເນາະ, ສິມອຸໂບສົດນີ້ລະພີ່ນ້ອງເອີຍ. ທ່ານຜູ້ຊົມ ດຽວຊິພາເຂົ້າໄປເບິ່ງເນາະ, ຊິພາເຂົ້າໄປເບິ່ງຂ້າງໃນຊິ ລວດລາຍເຂົາເຮັດງາມຫຼາຍ. ໂອ້ ຕໍ່ໄປໄປແລນມາກເລີຍທ່ານຜູ້ຊົມ, ມາທາງພູເຂົາຄວາຍ ມີແຕ່ແຫຼ່ງທ່ອງທ່ຽວເນາະ. ເອີ້ນວ່າມີແຕ່ແຫຼ່ງທ່ອງທ່ຽວເດ້ທ່ານຜູ້ຊົມເອີຍ, ເຫັນບໍ່? ໂອ້ໂຫ ນີ້ທາງເຂົ້າທ່ານຜູ້ຊົມ. ນີ້ຫຼັງຈາກເຮົາຂຶ້ນມາເນາະ, ເຮົາຂຶ້ນມາຈະເຫັນທາງເຂົ້າມີຂ້ອງສາມໜ່ວຍເນາະ, ຂ້ອງນ້ອຍ ຂ້ອງກາງ ຂ້ອງໃຫຍ່ສຸດເນາະ, ເຫັນບໍ່? ນີ້ທາງເຂົ້າໄປເນາະ. ໂອ້ ລວດລາຍງາມຫຼາຍ. ທາງໃນງາມເນາະ, ງາມຫຼາຍ ສີໄມ້ລາຍມື. ດຽວບ່າວສົມຈິດຊິພາໄປກາບເນາະ ເພື່ອເປັນສິລິມົງຄຸນ. ເອີ້ນວ່າພະພຸດ ພະທຳ ພະສົງ ເປັນທີ່ເພິ່ງທາງຈິດທາງໃຈເນາະ. ອັນໃດເຮົາເຮັດແລ້ວເຮົາສະບາຍໃຈ ເຮົາເຮັດເລີຍເນາະ. ເຮົາຄິດວ່າເຮົາສະບາຍໃຈ ເຮົາມີຄວາມສຸກ, ຂໍແຕ່ບໍ່ເປັນໜີ້ເປັນສິນ, ຊີວິດກໍມີຄວາມສຸກແຫຼະເນາະ. ຕາບໃດທີ່ຍັງມີລົມຫາຍໃຈ ເຮົາຕ້ອງສູ້ຕໍ່ໄປ ທ່ານຜູ້ຊົມ. ມື້ນີ້ໄດ້ມາຖ່າຍໃຫ້ເບິ່ງ ເປັນພາບທີ່ສວຍສົດງົດງາມ, ເອີ້ນວ່າສິລະປະສີໄມ້ລາຍມືເນາະ, ງາມຫຼາຍ. ດຽວຕອນບ່າວຊິພາກາບເນາະ ເພື່ອເປັນສິລິມົງຄຸນໃຫ້ແກ່ທຸກຄົນເນາະ, ທຸກຄົນເຫັນກໍໃຫ້ເປັນບຸນເປັນກຸສົນນຳກັນເດີ, ໃຫ້ເປັນບຸນເປັນກຸສົນ. ຖືວ່າງາມເລີຍທ່ານຜູ້ຊົມ, ງາມຫຼາຍເນາະ, ງາມເປັນງາມເລີຍ. ງາມເປັນງາມທ່ານຜູ້ຊົມເນາະ. ໂອ້ ງົດງາມເນາະ. ດຽວບ່າວສົມຈິດຊິກາບພະພຸດ ພະທຳ ພະສົງເນາະ. ບ່າວສົມຈິດບໍ່ມີຫຍັງມາບູຊາເນາະ, ແຕ່ວ່າບູຊາໂດຍໃຈເນາະທ່ານຜູ້ຊົມ, ບູຊາໂດຍໃຈ. ເອົາ ຕອນນີ້ບ່າວສົມຈິດກຳລັງຊິກາບພະເດີພີ່ນ້ອງເດີ ທ່ານຜູ້ຊົມ. ສາທຸ. ປີໃໝ່ເດືອນໃໝ່ ປີ 2026 ຂໍໃຫ້ຊີວິດບ່າວສົມຈິດມີແຕ່ສິ່ງດີໆເດີ ບໍ່ໃຫ້ເຄາະຮ້າຍ ບໍ່ໃຫ້ພານຮ້າຍ ໄປທາງເໜືອເມືອທາງໃຕ້ ຂໍໃຫ້ຕະຫຼອດປອດໄພ ຄຸນພະພຸດ ຄຸນພະທຳ ຄຸນພະສົງ ປົກປັກຮັກສາຄຸ້ມຄອງເດີ. ໃຫ້ມີສຸຂະພາບແຂງແຮງ ຫາເງິນກໍຂໍໃຫ້ໝານ ໃຫ້ລ່ຳໃຫ້ລວຍ ສາທຸ. ອັນນີ້ຄວາມໃນໃຈຂອງບ່າວສົມຈິດເດີທ່ານຜູ້ຊົມ. ເຫັນບໍ່ທ່ານຜູ້ຊົມ ເມື່ອກີ້ບ່າວສົມຈິດເນາະ ອະທິຖານໃນໃຈ ອະທິຖານເນາະ ເວົ້າໃຫ້ທ່ານຜູ້ຊົມໄດ້ຟັງ ກໍຄືຢາກໃຫ້ມີສຸຂະພາບແຂງແຮງຫຼັກໆເນາະ ກໍຄືໃຫ້ມີແຕ່ຄວາມສຸກຄວາມຈະເລີນແຫຼະ ໄປທາງເໜືອເມືອທາງໃຕ້ ກໍຂໍໃຫ້ຕະຫຼອດປອດໄພວ່າຊັ້ນຊະ. ພໍດີເຂົາມາຂໍພອນ ອາດຈະຂໍພອນເນາະ ດອກໄມ້ບູຊາງາມບໍ່ເດີທ່ານຜູ້ຊົມ ເຫັນບໍ່ ຕົ້ນໝາກເບັງເພິ່ນງາມໆ ເຮັດເປັນຄູ່ເປັນຄູ່ເນາະ ບູຊາພະພຸດ ພະທຳ ພະສົງ ບູຊາ ທຸກຄົນທີ່ມາບູຊາອາດຈະມີຂໍຫຼາຍສິ່ງຫຼາຍຢ່າງເນາະ ບາງຄົນກໍຂໍໃຫ້ຖືກເລກເນາະ ບາງຄົນກໍຂໍ ບາງຄົນບໍ່ມີລູກ ມາຂໍລູກຂໍເຕົ້າກໍມີ ເປັນໄປໄດ້ເນາະ ເພາະວ່າຊີວິດຄົນເຮົາມັນບໍ່ໄດ້ສົມຫວັງໄປໝົດທຸກສິ່ງທຸກຢ່າງນະທ່ານຜູ້ຊົມ. ເຮົາເດ້ ພະພຸດ ພະທຳ ພະສົງ ບ່າວສົມຈິດກໍໄດ້ມາກາບເນາະ ເພື່ອນຶກເຖິງຄຸນພະພຸດ ພະທຳ ພະສົງ ເປັນທີ່ເພິ່ງທາງຈິດທາງໃຈຂອງບ່າວສົມຈິດ ທ່ານຜູ້ຊົມ. ຖືວ່າບ່າວສົມຈິດມາເຫັນເນາະ ກໍດີໃຈເນາະ. ພຸ້ນນະ ຊົງຜົມບ່າວສົມຈິດ ບໍ່ມີບັນຫາເນາະ. ແຕ່ວ່າບ່າວສົມຈິດມາຖ່າຍໃຫ້ເບິ່ງ ພີ່ນ້ອງເອີຍ. ອັນນີ້ຄືຢູ່ຝັ່ງລາວເດີຄັບ ຢູ່ຝັ່ງລາວ. ໃຫ້ເບິ່ງ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນເນາະ ວ່າມັນງາມສ່ຳໃດ. ສີໄມ້ລາຍມື. ໂອ້ ພະນີ້ອາດຈະໄປທາງອິນເດຍບໍ່ເນາະ ແຕ່ວ່າພະເພິ່ນປັ້ນງາມໆ ທ່ານຜູ້ຊົມ ພໍ່ແມ່ພີ່ນ້ອງເຮົາ. ສາທຸ ໂມທະນາບຸນນຳກັນເດີ. ຂໍອະນຸຍາດເດີ ພະພຸດ ພະທຳ ພະສົງ ໃຫ້ຜູ້ຂ້າເປັນບາບເປັນກຳເປັນເວນ. ຖ່າຍໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງເນາະ. ອັນນີ້ແຮງງາມນະທ່ານຜູ້ຊົມ. ໂອ້ຍ ເບິ່ງສີໄມ້ລາຍມືໃນການປັ້ນງາມໆ. ໂອ້ ອາດເປັນສິລະປະ. ສາທຸ ພະພຸດ ພະທຳ. ອັນນີ້ຄືພະແກ້ວ ພະແກ້ວ ງາມດີທ່ານຜູ້ຊົມ ພະແກ້ວເນາະເດ້. ແຕ່ອາດຊິມີອາຍຸຫຼາຍປີໄດ໋ເນາະ. ອາດເກົ່າແກ່. ສາທຸ ພະພຸດ ພະທຳ. ໂອ້ ໃຫ້ເບິ່ງສິລະປະງາມໆ ທ່ານຜູ້ຊົມ. ສາທຸ ໃຫ້ຢູ່ດີມີແຮງເດີ ໃຫ້ບ່າວຢູ່ດີມີແຮງ. ພຸດ ພະທຳ ພະສົງ ປົກປັກຮັກສາຄຸ້ມຄອງ ຫາເງິນກໍໃຫ້ໄດ້. ມື້ນີ້ບ່າວສົມຈິດມາຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງເນາະ. ເອົາ ຫວັງວ່າຊິໄດ້ເປັນບຸນເປັນກຸສົນນຳກັນເດີພີ່ນ້ອງເດີ ທັງຝັ່ງໄທຝັ່ງລາວ. ຝາກກົດຕິດຕາມບ່າວສົມຈິດເປັນກຳລັງໃຈໃຫ້ແດ່ ອາໄລຊິຖ່າຍໃຫ້ເບິ່ງພີ່ນ້ອງ. ຕອນນີ້ໃຊ້ຊີວິດຜູ້ດຽວ. ອໍ ອັນນີ້ຄືສະໄຕແບບຫຼວງພະບາງທ່ານຜູ້ຊົມ. ນີ້ມັນຄ້າຍວ່າເປັນພະ ຄືຫຼວງພະບາງ ເຫັນບໍ່? ໃຜເຄີຍເຫັນນະທ່ານຜູ້ຊົມ? ໂອ້ ສັດທາເນາະ. ສັດທາຕ່າງປະເທດເລີຍເນາະ ເຫັນບໍ່? ປູພື້ນຕ່າງປະເທດທ່ານຜູ້ຊົມ. ໂອ້ຍ ສີໄມ້ລາຍມືທ່ານຜູ້ຊົມ ງາມໆ. ອັນນີ້ຄືເປັນສ່ວນໜຶ່ງເນາະ ທີ່ຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງນຳກັນເນາະ. ໂອ້ ງາມເລີຍ ເຮັດງາມ. ສະເພາະວ່າເຂົາມາຂໍພອນຫຼາຍເດ້ ເຂົາມາຂໍພອນທ່ານຜູ້ຊົມ. ງົດງາມເລີຍເນາະ ເຮົາໄປເຫັນເປັນບຸນຕາຂອງບ່າວສົມຈິດເນາະ. ແຕ່ບໍ່ຮູ້ວ່າວັດຫຍັງທ່ານຜູ້ຊົມເອີຍ ພໍ່ແມ່ພີ່ນ້ອງ. ອັນນີ້ເປັນສິມ ງາມຫຼາຍ ແລ້ວກໍເຮັດເປັນສິລະປະແບບນີ້ເນາະ. ນາກສອງໂຕເນາະ ນາກຄຳກັບນາກຂາວເນາະ ເປັນສີທອງເນາະ. ເອົາເປັນສີທອງທ່ານຜູ້ຊົມ ເຫັນບໍ່? ໂອ້ ກວ້າງໃຫຍ່ຍາວເດ້ ເປັນຍາວຂະໜາດ. ຖືວ່າເຮັດນີ້ຄືຊິແພງເຕີບເນາະ ແພງເຕີບ ມີລາຄາ. ພຸ້ນນະ ແຕ່ວ່າຊິພາຍ່າງເລາະເບິ່ງເນາະ ທ່ານຜູ້ຊົມ ຍ່າງເລາະເບິ່ງ. ອັນນີ້ຄືໃຫ້ເບິ່ງແຫຼະ ຄືເບິ່ງເທິງມີຍັກ ມີຍັກທາງໜ້າ ເອີ້ນວ່າຫຍັງເກາະ ມີເຈດີນະ ເຈດີທ້າວເວດສຸວັນທາງໜ້າເນາະ. ມີເວດສຸວັນຄືຍັກຫັ້ນແຫຼະເນາະ ເຈດີທາງໜ້າ. ເອີ້ນວ່າຕໍ່ໄປອາດຊິເປັນແລນມາກທີ່ວ່າເປັນວັດທີ່ໜ້າສົນໃຈອີກວັດໜຶ່ງເນາະ ໃນການທ່ຽວ ແລ້ວກໍມາໃນການຊົມ ເປັນສິລະປະຂອງພໍ່ແມ່ພີ່ນ້ອງເຮົາຈະມາເຫັນເນາະ. ເພາະວ່າຊຸມື້ນີ້ມັນຍຸກແຫ່ງການພັດທະນາ ຍຸກແຫ່ງທັນສະໄໝ ທ່ານຜູ້ຊົມ. ເດ້ ເຈດີເນາະ ອັນນີ້ຄືເຈດີ ເຂົາເຮັດງາມຢູ່ລະ. ອັນນີ້ຄືທ້າວເວດສຸວັນເນາະ ທ້າວເວດສຸວັນກໍຄືເດັ່ນທາງດ້ານໂຊກລາບບໍ່ ນີ້ເປັນຍັກ ເຮັດໃຫ້ຄົນຢ້ານ ຄົນຫຍັງ ເຫັນບໍ່? ພະສັງກະຈາຍ. ອູ້ ນ້ຳເນາະ ອາດຈະເປັນໜາງນ້ຳບໍ່ຈັກພີ່ນ້ອງ ໜາງນ້ຳບໍ່ຈັກເນາະ ໜາງເຕັມ ເຫັນບໍ່? ໂອ້ໂຫ ໂອ້ ອັນນີ້ຫຍັງນີ້ ລືສີບໍ່? ນັ່ງຢູ່ເນາະ ລືສີບໍ່ຈັກ ເຫັນບໍ່ທ່ານຜູ້ຊົມ? ລືສີຕາໄຟ ບໍ່ແມ່ນເນາະ ແມ່ນລືສີຕາໄຟ. ນີ້ ພາໄປເບິ່ງເນາະ ຖືວ່າເບິ່ງງາມໄປເນາະ. ໂອ້ໂຫ ອັນນີ້ຫຍັງນີ້ ຄືງາມ? ບໍ່ ປູຜາຂາວນີ້ເພິ່ນເຮັດໃໝ່. ແມ່ນບໍ່? ບໍ່ ປູຜາຂາວ ຜາຂາວ ປູຜາຂາວ. ນ້ຳຄືຕີງ ຮະ ນ້ຳຄືຕີງ. ເອົ້າ ເພິ່ນວ່ານ້ຳຄືຕີງເລີຍ. ໂອ້ຍ ນອນດີເມື່ອກີ້. ມື້ນີ້ຊິພາເລາະເບິ່ງທ່ານຜູ້ຊົມ ອັນນີ້ບ່ອນດ້ານຂ້າງເນາະ ຂອງໂບດພຸດທະສີມາ ທີ່ກຳລັງສ້າງນະທ່ານຜູ້ຊົມ. ຊິເບິ່ງບ່ອນກຳລັງສ້າງເນາະ ຊິພາໄປເບິ່ງບ່ອນກຳລັງສ້າງເນາະ ພີ່ນ້ອງເນາະ ບ່ອນກຳລັງສ້າງເດີ ພີ່ນ້ອງເດີ. ໂອ້ ຈຸດແລນມາກເນາະ ໃນການທ່ຽວການຊົມ ພີ່ນ້ອງ ເບິ່ງນະ ເຫັນບໍ່? ໂອ້ ງາມບໍ່ທ່ານຜູ້ຊົມ? ງາມຢູ່ເນາະ ງາມເລີຍເນາະ ວັດນີ້ງາມຢູ່ ແຕ່ບໍ່ຮູ້ວ່າວັດຫຍັງ ມີແຕ່ວ່າທ່ານຜູ້ຊົມໄປເບິ່ງເອົາເນາະ ໄປເສີດເອົາວ່າວັດຫຍັງ ແຕ່ວ່າຢູ່ທາງພູເຂົາຄວາຍເນາະ ທຸກຄົນກໍຊິຮູ້. ນີ້ກຳລັງສ້າງ ເຫັນບໍ່? ກຳລັງສ້າງ ກຳລັງສ້າງ ໂອ້ໂຫ ກຳລັງເຮັດຂົວໄປເນາະ ກຳລັງເຮັດຂົວ. ໂອ້ ພຸ້ນນະ ສູງເກີນທ່ານຜູ້ຊົມ ສູງເກີນ ເຫັນບໍ່? ເປັນຕາຢ້ານຢູ່ບໍ່? ໂອ້ ເຫັນບໍ່? ເດັກນ້ອຍກຳລັງອາບນ້ຳ. ນີ້ຫາງພະຍານາກ ຫາງພະຍານາກ ເຫັນບໍ່? ນີ້ ຫາງພະຍານາກບໍ່? ກໍເຮັດຂົວເຫັນບໍ່? ອາດຊິມືດແດ່ ແສງບໍ່ໄດ້ທ່ານຜູ້ຊົມ. ເຮີ້ຍ ກໍຖືວ່າພາພີ່ນ້ອງເຮົາໄດ້ມາເບິ່ງເນາະ ໃຫ້ທຸກຄົນມີຄວາມສຸກເດີ ໃນການໃຊ້ຊີວິດໃນປີ 2026 ເນາະ ໃຫ້ມີຄວາມສຸກຄວາມຈະເລີນເດີ ພໍ່ແມ່ພີ່ນ້ອງເຮົາ ມີຄວາມສຸກຄວາມຈະເລີນໄປພ້ອມກັນເນາະ ພີ່ນ້ອງເນາະ. ຖືວ່າເຮັດງາມຢູ່ເດ້ເນາະ ເຫັນບໍ່? ກໍເຮັດງາມຢູ່ເດ້ລະ ອາດຊິເປັນຫ້ວຍເດ້ ເປັນຮ່ອງ ເຮັດງາມຢູ່ ສີໄມ້ລາຍມືສຸດຍອດເລີຍ ກໍຖືວ່າໄດ້ເງິນດີເລີຍເນາະ. ນີ້ລະ ເບິ່ງກັນພີ່ນ້ອງ. ໂອ້ໂຫ ນີ້ລະຊີວິດ ໄດ້ມາເຫັນກໍເປັນບຸນຕາເນາະ ບຸນຕາ ບຸນຈິດບຸນໃຈ. ອາກາດມັນຈະຮ້ອນ ແຕ່ໃຈເຮົາມັກທ່ຽວມັກຊົມ ໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງກັນເນາະ ກໍເປັນບຸນຕາ ບຸນຈິດບຸນໃຈ ທີ່ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ. ເຮົາຖືວ່າເຮັດບໍ່ທັນແລ້ວເດ້ ເຮັດແລ້ວມັນຄືຊິງາມກວ່ານີ້ເນາະ. ອີກຈຸດໜຶ່ງທີ່ໜ້າແວ່ໜ້າຊົມ ເພາະມັນເປັນທາງຜ່ານເນາະ ທາງຜ່ານວັດ ພະວັດພູເຂົາຄວາຍເນາະ. ຊິພາມາຍ່າງເລາະຊົມ ທ່ຽວດິນຕ່າງໆ. ໂອ້ ຮົ່ມດີເວີຍ ນັ້ນຮົ່ມດີ ເຢັນດີ ມັນຈະເຢັນດີທ່ານພີ່ນ້ອງເຮົາ. ບັນຍາກາດເຢັນໆ ຊີວິດເນາະທ່ານຜູ້ຊົມເນາະ ເອົາຫຍັງຫຼາຍ ຖ້າເຮົາມີຄວາມສຸກໃນການໃຊ້ຊີວິດ ບໍ່ເປັນໜີ້ເປັນສິນໃຜກໍມີຄວາມສຸກແຫຼະເນາະ. ເຖິງວ່າຂໍແຕ່ວ່າມີພໍຢູ່ພໍກິນພໍໃຊ້ນະ ກໍມີຄວາມສຸກແລ້ວເນາະທ່ານຜູ້ຊົມ ແມ່ນບໍ່? ບ່າວສຸທີເວົ້າຖືກບໍ່? ໂອ້ ກົດນີ້ເໝາະສົມເນາະ ມັນຄືຊິງຽບດີ. ຄືຢ່າງວ່າຄັນບ່າວສຸທີມີສ່ຳນີ້ເນາະ ຫ້ອງນ້ຳຈັ່ງຊີ້ກໍສຸດຍອດເລີຍ. ກໍເປັນໜ້າຢູ່ເລີຍເນາະ ເຫັນບໍ່? ໂອ້ ງຽບດີເນາະ ງຽບດີ ງຽບໆ ເລີຍທ່ານຜູ້ຊົມ ງຽບດີ ງຽບໆ. ງຽບ ເຫັນບໍ່? ງຽບ ງຽບເລີຍ ເໝາະໃນການປະຕິບັດເນາະ ເອີ້ນວ່ານັ່ງສະມາທິ. ເຫັນບໍ່ ມາໂຊນທາງພີ້ຢູ່ພີ້ ງຽບດີ ງຽບ ງຽບເລີຍ. ດຽວຊິພາຍ່າງເບິ່ງເລີຍ ບ່າວສົມພີຊິພາຍ່າງເບິ່ງເລີຍ. ໂອ້ ງຽບເຫງົາຂະໜາດເນາະ. ໂອ້ ມີແມ່ນ້ຳ ມີແມ່ນ້ຳອີກ. ໂອ້ ເໝາະສົມໃນການນັ່ງຊົມວິວ ອາກາດເຢັນດີ ຕົ້ນໄມ້ເນາະ. ອາກາດເຢັນດີພີ່ນ້ອງ. ໂອ້ ບັນຍາກາດສຸດຍອດເລີຍຄັບພີ່ນ້ອງເອີຍ. ຕາ ບັນຍາກາດ ພຸ້ນນະ ມີແມ່ນ້ຳເນາະ ສຸດຍອດເລີຍ. ໂອ້ ຮົ່ມເຢັນດີພີ່ນ້ອງ. ຕາຍ ເຢັນໆ ພີ່ນ້ອງເອີຍ ເຢັນຂະໜາດ. ພຸ້ນນະ ອາກາດເຢັນໆ ແລ້ວກະເປັນແມ່ນ້ຳເດ້ພີ່ນ້ອງ ເປັນແມ່ນ້ຳ. ອັນນີ້ວັດເດ້ ວັດເນາະ. ໃຜນອນນີ້ກະສຸດຍອດ ຄືຊິໜາວກາງຄືນເນາະ ໜາວເຢັນ. ເຫັນບໍ່ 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 ເປັນແມ່ນ້ຳ ເຫັນບໍ່ ເຫັນບໍ່ນີ້ ແມ່ນ້ຳ ເຫັນບໍ່ທ່ານຜູ້ຊົມ ແມ່ນ້ຳ ເຫັນບໍ່ ເຫັນບໍ່ ອັນນີ້ແມ່ນ້ຳ. ສຸດຍອດເນາະ ເຢັນດີພີ່ນ້ອງເອີຍ ເຢັນໆ. ໂອ້ຍ ເມື່ອຍ ປີ 2026 ຕ້ອງສູ້ ສູ້ສຸດໆເນາະ ປ່ຽນແປງຕົວເອງໃຫ້ທ່ານຜູ້ຊົມ. ສະນັ້ນ ພໍ່ແມ່ພີ່ນ້ອງເຮົາທີ່ຕິດຕາມບ່າວສົມຈິດເນາະ ຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງເດີ. ຝາກເປັນກຳລັງໃຈໃຫ້ບ່າວສົມຈິດນີ້ເນາະ ໃນການໃຊ້ຊີວິດແຕ່ລະວັນ ພໍ່ແມ່ພີ່ນ້ອງເຮົາ ທີ່ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໄດ້ຊົມ. ໂອ້ ເຢັນດີພີ່ນ້ອງເອີຍ ເປັນຮົ່ມແມ່ນບໍ່? ມັນເປັນຮົ່ມຕົ້ນໄມ້ ຮົ່ມເຢັນດີ ເຫັນບໍ່? ບັນຍາກາດສຸດຍອດເລີຍ ສຳຜັດຫຼາຍຢ່າງເລີຍ. ຖ້າເຮົາມີຄວາມຄຽດກັບຊີວິດເນາະ ເຮົາມານັ່ງຈັ່ງຊີ້ ມັນຈະມີຄວາມສຸກອີກແບບຢ່າງໜຶ່ງເດ້ ມັນຈະມີຄວາມສຸກອີກຢ່າງໜຶ່ງ ເຮົາມານັ່ງນີ້ເນາະ ຄວາມສຸກຫຼາຍເດ້. ພຸ້ນນະ ແສງໄດ້ ບັນຍາກາດດີ. ໂອ້ໂຫ ມີປາຫຼາຍເລີຍເນາະ ຄັນວ່າຕົວຢ່າງມີປາຊີ້ນະ ອະນຸລັກປາເນາະ ໃຫ້ລ້ຽງປາເລີຍເນາະ ມີອາຫານມັນນີ້ ໂອ້ ມັນສຸດຍອດແລ້ວນະ. ສຸດຍອດເລີຍບັນຍາກາດເນາະ ຄິດວ່າມັນຄືຊິສຸດຍອດທີ່ສຸດເລີຍ. ຊີວິດບາງຄັ້ງກະບໍ່ຈຳເປັນທີ່ວ່າຢູ່ແບບໃນເມືອງເນາະ ເຮົາມາຢູ່ແບບຊີ້ກະມີຄວາມສຸກອີກແບບໜຶ່ງທ່ານຜູ້ຊົມເນາະ. ເອີ້ນວ່າມາສຳຜັດບັນຍາກາດ ທຳມະຊາດ ວ່າຊັ້ນຊະ. ກະບໍ່ໄດ້ຄິດຫຍັງຫຼາຍ ກະມີຄວາມສຸກເນາະ. ແຕ່ວ່າຖ້າຄົນເຮົາຄິດຫຼາຍນີ້ ອາດຊິມີຄວາມທຸກເນາະ ຢູ່ໃສກະທຸກ ກະເຂົ້າໃຈເນາະ ຊີວິດມັນບໍ່ແນ່ນອນ. ແຕ່ວ່າບ່າວສົມຈິດມາຖ່າຍໃຫ້ເບິ່ງເນາະ ພຸ້ນນະ ສຸດຍອດເລີຍເນາະ ບັນຍາກາດວັດເລີຍ. ຕໍ່ໄປອະນາຄົດນີ້ຄົນຊິເຂົ້າຫຼາຍ ເປັນແລນມາກອີກແລນໜຶ່ງເດ້ທ່ານຜູ້ຊົມ. ມີຄວາມສຸກ ຄົນຫຼາຍເປັນຫຼາຍ. ອັນນີ້ແມ່ນໂຊນຢູ່ທາງປ່າເນາະ ໂຊນທາງປ່າ ໂຊນທາງປ່າອາດຈະງຽບໆໜ້ອຍໜຶ່ງເນາະ ນັ່ງສະມາທິ. ໂອ້ ເຫັນບໍ່ ງຽບໆ ຫຼືວ່າເພິ່ນນັ່ງງຽບໆ. ໂອ້ໂຫ ພຸ້ນນະ ຂະໜາດໂຊນທາງປ່ານະທ່ານຜູ້ຊົມ ໃຫ້ເບິ່ງນຳກັນເນາະ. ນັ່ງຮູ້ສຶກວ່າເປັນສະມາທິນະ ໂຊນທາງປ່ານີ້ ບໍ່ຕ້ອງຄິດຫຍັງຫຼາຍທ່ານຜູ້ຊົມ. ອາດຈະເກີດຄວາມສຸກເລີຍເນາະ ສຸກທາງໃຈເລີຍ. ບັນຍາກາດ ໂອ້ ຝາກກົດໄລ ກົດແຊ ກົດຕິດຕາມໃຫ້ເດີພີ່ນ້ອງເດີ ເປັນກຳລັງໃຈໃຫ້ບ່າວສົມຈິດເນາະ. ອັນນີ້ຄືໄລຟ໌ສະໄຕການໃຊ້ຊີວິດໃນຊ່ວງນີ້ກ່ອນເນາະ ຖ່າຍໃຫ້ພໍ່ແມ່ພີ່ນ້ອງເຮົາໄດ້ເບິ່ງໃນຊ່ອງບ່າວສົມຈິດຊ່ອງໜຶ່ງເນາະພີ່ນ້ອງເນາະ.